Oil Shock ຫຼື ສົງຄາມນ້ຳມັນ ເຄີຍເກີດຂຶ້ນແລ້ວໃນອະດີດ. ວັນນີ້ປະຫວັດສາດຈະຊ້ຳຮອຍຫຼືຫຍັງ ຈະເລົ່າໃຫ້ຟັງ. Oil Shock ຫຼື ສົງຄາມນ້ຳມັນ ທີ່ຈິງເຄີຍເກີດຂຶ້ນແລ້ວໃນອະດີດປະມານຫ້າຄັ້ງ, ແຕ່ວັນນີ້ຈະມາເລົ່າໃຫ້ຟັງແຄ່ບາງເຫດການທີ່ເຊື່ອມໂຍງກັນລະຫວ່າງອະດີດກັບປັດຈຸບັນ. Oil Shock ຫຼື ສົງຄາມນ້ຳມັນ ເຄີຍເກີດຂຶ້ນຄັ້ງທຳອິດປີ 1973 ໂດຍເປັນການທຳສົງຄາມລະຫວ່າງຊາດອາຣັບ ແລະ ອິດສະຣາເອວ. ຊາດອາຣັບມີປະເທດເອຢິບ ແລະ ຊີເຣຍ. ເຊິ່ງເປັນຫຍັງການທຳສົງຄາມລະຫວ່າງສາມຊາດເຖິງສົ່ງຜົນກະທົບຕໍ່ທັງໂລກ? ກໍເພາະວ່າປະເທດເອຢິບມີຊ່ອງແຄບໃນການສົ່ງນ້ຳມັນ ກໍຄືຄອງສຸເອດ ເຊິ່ງເປັນການເດີນເຮືອລະຫວ່າງຕາເວັນອອກກາງ ແລະ ຢູໂຣບ ແລະ ເປັນການເດີນເຮືອລະຫວ່າງຕາເວັນອອກກາງ ແລະ ເອເຊຍ. ເມື່ອມີການທຳສົງຄາມໃນລະຫວ່າງຊ່ອງແຄບນັ້ນ ເຮັດໃຫ້ມີການປິດຊ່ອງແຄບ ແລະ ບໍ່ສາມາດສົ່ງນ້ຳມັນ, ເລີຍເກີດມີສະພາວະການຂາດແຄນນ້ຳມັນ ຫຼື Oil Shock ນັ້ນເອງ. ເຖິງແມ້ສົງຄາມນີ້ຈະເປັນການທຳສົງຄາມແຄ່ລະຫວ່າງສາມຊາດ, ແຕ່ຊາດອາຣັບທີ່ຜະລິດນ້ຳມັນ ຫຼື ທີ່ເອີ້ນວ່າກຸ່ມໂອເປັກ ທີ່ເປັນປະເທດຜະລິດນ້ຳມັນທີ່ຍັກໃຫຍ່ທີ່ສຸດໃນໂລກ ເກີດມີຄວາມບໍ່ພໍໃຈໃນເມື່ອປະເທດສະຫະລັດ ແລະ ປະເທດຢູໂຣບ ລວມທັງຍີ່ປຸ່ນ ສະໜັບສະໜູນສົ່ງສະບຽງອາຫານ ແລະ ການສະໜັບສະໜູນທະຫານໃຫ້ແກ່ອິດສະຣາເອວ, ເຮັດໃຫ້ມີການຄວ່ຳບາດ. ໃນເມື່ອປະເທດມະຫາອຳນາດເຫຼົ່ານີ້ຊ່ວຍອິດສະຣາເອວ ຫຼື ສະໜັບສະໜູນອິດສະຣາເອວ, ບັນດາປະເທດທີ່ຜະລິດນ້ຳມັນ ກໍຄືກຸ່ມໂອເປັກ ເກີດມີຄວາມບໍ່ພໍໃຈ, ຈຶ່ງມີການຄວ່ຳບາດ. ເວົ້າງ່າຍໆກໍຄື ໃນເມື່ອມະຫາອຳນາດສະໜັບສະໜູນສັດຕູຂອງຂ້ອຍ, ຂ້ອຍຈະບໍ່ຜະລິດນ້ຳມັນໃຫ້ ແລະ ຈະບໍ່ສົ່ງນ້ຳມັນໃຫ້. ລາຄານ້ຳມັນພຸ່ງຂຶ້ນ 400%. ລາຄານ້ຳມັນປົກກະຕິຈາກ 3 ໂດລາ ເປັນ 12 ໂດລາ. ເຖິງແມ້ວ່າອິດສະຣາເອວຈະເປັນຝ່າຍຊະນະສົງຄາມໃນພາຍຫຼັງ, ແຕ່ວ່າອິດສະຣາເອວຕ້ອງຍອມແລກຊ່ອງແຄບສຸເອດ ເພື່ອທຳຂໍ້ຕົກລົງສັນຍາສັນຕິພາບ. Oil Shock ຫຼື ສົງຄາມນ້ຳມັນຄັ້ງທີສອງ ເກີດຂຶ້ນໃນປີ 1979 ກໍຄືການຄວ່ຳບາດອີຣານນັ້ນເອງ. ສາເຫດມາຈາກໃນເມື່ອກ່ອນອີຣານເປັນປະເທດການປົກຄອງດ້ວຍປະມຸກ ກໍຄືກະສັດນັ້ນເອງ, ຊຶ່ງປົກຄອງໂດຍພະເຈົ້າຊາ. ພະເຈົ້າຊານີ້ເປັນພະເຈົ້າທີ່ນຳລະບົບການປົກຄອງຈາກຕາເວັນຕົກມາສູ່ປະເທດອີຣານ ເພື່ອນຳວິທີການປົກຄອງແບບຕາເວັນຕົກນີ້ມາປະຍຸກໃສ່ກັບປະເທດອີຣານໃຫ້ມີຄວາມຈະເລີນຮຸ່ງເຮືອງ ຫຼື ໃຫ້ມີຄວາມທັນສະໄໝ. ແຕ່ວ່າມີປະຊາຊົນ ຫຼື ກຸ່ມຄົນທີ່ເປັນ conservative ກໍຄືຢາກໃຫ້ມີການປົກຄອງແບບອິດສະລາມ ຫຼື ແບບດັ້ງເດີມ ໂດຍບໍ່ຕ້ອງເອົາວິທີການປົກຄອງຈາກຕາເວັນຕົກມາປະຍຸກໃສ່ນັ້ນເອງ, ບວກກັບຄວາມເຫຼື່ອມລ້ຳໃນປະເທດດ້ວຍ, ເຊິ່ງເຮັດໃຫ້ປະຊາຊົນບໍ່ມີຄວາມພໍໃຈ ແລະ ມີການຂັບໄລ່ພະເຈົ້າຊາອອກຈາກປະເທດ. ແລ້ວມີການແຕ່ງຕັ້ງອາຍາໂຕລາ ໂຄມານີ ຂຶ້ນເປັນຜູ້ນຳສູງສຸດ ແລະ ປ່ຽນແປງລະບົບການປົກຄອງຈາກລາຊາເປັນສາທາລະນະລັດອິດສະລາມອີຣານ. ແລະ ອີກຢ່າງໜຶ່ງໃນຊ່ວງນັ້ນເປັນຊ່ວງສົງຄາມເຢັນ, ກໍຄືມີການແຂ່ງຂັນລະຫວ່າງສອງມະຫາອຳນາດ ກໍຄືສະຫະລັດອາເມລິກາ ແລະ ສະຫະພາບໂຊວຽດ. ເຫດການທີ່ເກີດຂຶ້ນໃນຄັ້ງນັ້ນກໍຄືມີປະຊາຊົນ ແລະ ນັກສຶກສາປະຕິວັດອີຣານ ໄດ້ມີການບຸກຍຶດສະຖານທູດຂອງອາເມລິກາ ແລະ ຈັບກຸມເຈົ້າໜ້າທີ່ເພື່ອເປັນຕົວປະກັນ. ແລ້ວໃນຊ່ວງເວລານັ້ນ ສະຫະລັດອາເມລິກາ ນຳໂດຍປະທານາທິບໍດີ ຈິມມີ ຄາເຕີ ໄດ້ມີການຕອບໂຕ້ອີຣານວ່າ ໜຶ່ງ ຈະຢຸດນຳເຂົ້ານ້ຳມັນຈາກອີຣານ, ສອງ ມີການຢຸດສົ່ງອອກສິນຄ້າໄປຍັງອີຣານ, ສາມ ການຕັດຂາດທາງສະຖານທູດ, ເຊິ່ງເຮັດໃຫ້ອີຣານກັບສະຫະລັດອາເມລິກາ ຈາກເຄີຍເປັນສຳພັນທະມິດກັນ ກາຍເປັນສັດຕູກັນຕັ້ງແຕ່ວັນນັ້ນຈົນເຖິງປັດຈຸບັນ. ນີ້ກໍຄືຄວາມເຊື່ອມໂຍງຂໍ້ຂັດແຍ່ງລະຫວ່າງສະຫະລັດອາເມລິກາ ແລະ ອີຣານ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ຫຼັງຈາກການຄວ່ຳບາດອີຣານໃນປີ 1979 ນີ້ ກໍມີເຫດການ Oil Shock ໃນປີ 1990 ກໍຄືອີຣັກໂຈມຕີປະເທດກູເວດ ແລະ ເກີດເຫດການ Oil Shock ໃນປີ 2008 ເກີດມີດີມານເປັນຈຳນວນຫຼາຍ ເຮັດໃຫ້ມີການຂາດແຄນໃນການຜະລິດນ້ຳມັນ ແລະ ກໍເຊື່ອມໂຍງໃນຊ່ວງວິກິດຊັບພຣາມນັ້ນເອງ ແລະ ກໍເຄີຍເກີດຂຶ້ນໃນປີ 2022 ກໍຄືສົງຄາມຣັດເຊຍຢູເຄຣນນັ້ນເອງ. ວັນນີ້ປະຫວັດສາດຈະຊ້ຳຮອຍຫຼືຍັງ? ເຮົາຕ້ອງມາຕິດຕາມກັນຢ່າງໃກ້ຊິດ ເພາະວ່າບໍ່ມີໃຜຮູ້ວ່າປະຫວັດສາດຈະຊ້ຳຮອຍແບບເດີມ ຫຼື ສົງຄາມຈະຍຸຕິພຽງສ່ຳນີ້. ເຖິງແມ້ວ່າປະທານາທິບໍດີ ໂດນັລ ທຣຳ ບອກວ່າພວກເຂົາໄຊຊະນະແລ້ວໃນການໂຈມຕີອີຣານຄັ້ງນີ້, ແຕ່ວ່າທາງຕາເວັນອອກກາງຍັງມີຄວາມຕຶງຄຽດ, ຍັງມີຂໍ້ຂັດແຍ່ງກັນຢູ່ ແລະ ບໍ່ມີເຮືອລຳໃດທີ່ກ້າຜ່ານຊ່ອງແຄບຮອມຸສໃນປັດຈຸບັນ ແລະ ປະເທດອີຣານຍັງມີການໂຈມຕີປະເທດອາຣັບອ້ອມຮອບອີກດ້ວຍ. ເຮົາມາເບິ່ງສະຖານະການຕະຫຼາດຫຸ້ນແຕ່ອະດີດເຖິງປັດຈຸບັນ. ໃນຊ່ວງທີ່ເກີດວິກິດອອຍຊັອກ, ລາຄາຂອງຫຸ້ນນ້ຳມັນຈະພຸ່ງສູງຂຶ້ນ, ແຕ່ຫຼັງຈາກມີການເຈລະຈາ ຫຼື ມີການຕົກລົງສັນຕິພາບແລ້ວ, ລາຄານ້ຳມັນຈະຄ່ອຍໆຫຼຸດລົງ ແລະ ລາຄາຫຸ້ນຈະຄ່ອຍໆພຸ່ງທະຍານຂຶ້ນ. ສ່ວນລາຄາທອງຄຳໃນອະດີດ ເມື່ອເກີດວິກິດແບບນີ້ ກໍຄືສົງຄາມນ້ຳມັນແບບນີ້, ລາຄາທອງຄຳຈະພຸ່ງສູງຂຶ້ນ, ແຕ່ກົງກັນຂ້າມກັບປັດຈຸບັນ, ລາຄາທອງຄຳພັດດິ່ງລົງ ແລະ ລາຄານ້ຳມັນພັດສູງຂຶ້ນ. ອັນນີ້ເນື່ອງໂດຍວ່ານະໂຍບາຍຂອງ Federal Reserve ກໍຄືທະນາຄານກາງຂອງສະຫະລັດນັ້ນເອງ, ຊຶ່ງມີແຜນທີ່ຈະປັບດອກເບ້ຍ ແລ້ວເຮັດໃຫ້ລາຄາທອງຄຳດິ່ງລົງ.